ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ວັນນີ້ເປັນວັນທີ 23 ຂອງເດືອນທັນວາຄົມ ຄືເດືອນ 12 ຊຶ່ງພວກເຮົາຕິດຕາມພະເຢຊູຄຣິດວັນຕໍ່ວັນ ຫຼື ມານາປະຈຳວັນ ເປັນອາຫານຝ່າຍຈິດວິນຍານ ໄດ້ວ່າດັ່ງນີ້: ເຮົາເປັນພະມະຫາກະສັດເໜືອກະສັດທັງຫຼາຍ ແລະ ເປັນອົງເຈົ້ານາຍເໜືອບັນດາເຈົ້ານາຍ. ເຮົາສະຖິດໃນຄວາມສະຫວ່າງທີ່ບໍ່ມີໃຜເຂົ້າໃກ້ໄດ້ ແລະ ເຮົາຍັງເປັນຜູ້ລ້ຽງ, ເພື່ອນຮ່ວມທາງ ແລະ ເພື່ອນຂອງເຈົ້າ, ຜູ້ບໍ່ເຄີຍປ່ອຍມືເຈົ້າເລີຍ. ຈົ່ງນະມັດສະການເຮົາໃນຄວາມບໍລິສຸດ ແລະ ຄວາມຍິ່ງໃຫຍ່ຂອງເຮົາ. ລູກເອີຍ, ເຂົ້າມາໃກ້ໆເຮົາເຖີດ ແລະ ພັກຢູ່ໃນເຮົາ. ເຈົ້າຈຳຕ້ອງມີເຮົາຜູ້ເປັນທັງພະເຈົ້າ ແລະ ເພື່ອນຂອງເຈົ້າ. ມີພຽງການສະເດັດມາເປັນມະນຸດຂອງເຮົາໃນວັນຄຣິສມາດຄັ້ງດຽວເທົ່ານັ້ນໃນໂລກທີ່ສາມາດເຕີມເຕັມຄວາມຕ້ອງການຂອງເຈົ້າໄດ້. ແລະ ເພາະເຮົາໄດ້ສະຫຼະຊີວິດຂອງເຮົາເພື່ອຊ່ວຍເຈົ້າໃຫ້ພົ້ນຈາກຄວາມບາບ. ເຈົ້າສາມາດແນ່ໃຈໄດ້ວ່າ ເຮົາຈະປະທານສິ່ງສາລະພັດໃຫ້ແກ່ເຈົ້າຕາມທີ່ເຈົ້າຕ້ອງການ. ລູກເອີຍ, ຈົ່ງໃຫ້ໃຈຂອງເຈົ້າວາງໃຈໃນເຮົາ, ຜູ້ເປັນທັງພະຜູ້ຊ່ວຍໃຫ້ລອດ, ເປັນພະເຈົ້າ ແລະ ເປັນເພື່ອນຂອງເຈົ້າ. ເຮົາໃຫ້ທຸກສິ່ງແກ່ເຈົ້າ ໂດຍບໍ່ໄດ້ຫ່ວງສິ່ງໃດເລີຍ. ເຮົາຍອມແມ້ກະທັ່ງຖ່ອມຕົວລົງມາເພື່ອດຳລົງຢູ່ໃນເຈົ້າ. ຈົ່ງຊື່ນຊົມຍິນດີໃນທຸກສິ່ງທີ່ເຮົາໄດ້ທຳແກ່ເຈົ້າ, ແລະ ຄວາມສະຫວ່າງຂອງເຮົາຈະສ່ອງຜ່ານເຈົ້າໄປສູ່ໂລກນີ້. ພະທຳ 1 ຕີໂມທຽວ ບົດທີ 6 ຂໍ້ 15 ຫາ 16, ເພງສັນລະເສີນບົດທີ 95 ຂໍ້ 6 ຫາຂໍ້ 7, ໂລມບົດທີ 8 ຂໍ້ 32, 2 ເປໂຕ ບົດທີ 1 ຂໍ້ 19. ຊຶ່ງພະເຈົ້າຜູ້ຊົງສະເຫວີຍສຸກ ແລະ ຊົງລິດອຳນາດສູງສຸດແຕ່ພະອົງດຽວ, ຊົງເປັນພະມະຫາກະສັດເໜືອກະສັດທັງປວງ ແລະ ຊົງເປັນອົງພະຜູ້ເປັນເຈົ້າເໜືອເຈົ້ານາຍທັງປວງ, ຈະຊົງສຳແດງໃຫ້ປາກົດຕາມເວລາກຳນົດ. ພະອົງຜູ້ດຽວຊົງເປັນອະມະຕະ ແລະ ຊົງສະຖິດຢູ່ໃນຄວາມສະຫວ່າງ, ຊຶ່ງບໍ່ມີມະນຸດຄົນໃດຈະເຂົ້າໄປເຖິງ, ເປັນອົງທີ່ມະນຸດບໍ່ໄດ້ເຫັນຈັກເທື່ອ ແລະ ບໍ່ສາມາດເຫັນໄດ້. ພະກຽດ ແລະ ລິດທານຸພາບອັນຖາວອນ ຈົ່ງມີແກ່ພະອົງນັ້ນ. ອາແມນ. ພະອົງເປີດເຜີຍສິ່ງລຶກລັບທັງຫຼາຍ, ຮູ້ທຸກຢ່າງທຸກແນວທີ່ຖືກປິດບັງໄວ້, ແມ້ນແຕ່ສິ່ງນີ້ຖືກປິດບັງໄວ້ໃນທີ່ມືດກໍຕາມ, ແສງແຈ້ງໃສກໍອ້ອມຮອບພະອົງໄວ້ທຸກດ້ານ. ບໍ່ມີຜູ້ໃດໄດ້ເຫັນພະບິດາເຈົ້າ ນອກຈາກຜູ້ທີ່ມາຈາກພະເຈົ້າ, ແມ່ນພະອົງນັ້ນແຫຼະທີ່ໄດ້ເຫັນພະບິດາເຈົ້າ. ຈົ່ງເຂົ້າມາກົ້ມກາບນະມັດສະການພະອົງ, ຄຸກເຂົ່າລົງຕໍ່ໜ້າພະຜູ້ສ້າງຂອງພວກເຮົາ, ຄືພະເຈົ້າຍາເວ. ສາໂລໂມນໄດ້ເຮັດແທ່ນທອງສຳເລັດ ແລະ ນຳເອົາແທ່ນນັ້ນໄປວາງໄວ້ທີ່ເດີ່ນ. ແທ່ນນັ້ນແຕ່ລະຂ້າງແທກໄດ້ 2 ເມັດ 20 ເຊັນ ແລະ ລວງສູງມີ 1 ເມັດ 30 ເຊັນ. ເພິ່ນໄດ້ຂຶ້ນໄປທີ່ເທິງແທ່ນນີ້, ຄຸກເຂົ່າລົງຕໍ່ໜ້າປະຊາຊົນ ແລະ ຍົກມືຂຶ້ນສູ່ສະຫວັນ. ເມື່ອດານີເອນຮູ້ວ່າໜັງສືຄຳສັ່ງໄດ້ເຊັນລົງໄປແລ້ວ, ເພິ່ນກໍກັບຄືນເມືອເຮືອນຂອງຕົນ. ໃນຫ້ອງຊັ້ນເທິງຂອງເຮືອນນັ້ນມີປ່ອງຢ້ຽມຢູ່ສາມປ່ອງ, ປິ່ນໜ້າໃສ່ນະຄອນເຢຣູຊາເລັມ. ຢູ່ທີ່ນັ້ນ, ດັ່ງທີ່ເຄີຍປະຕິບັດມາ, ດານີເອນໄດ້ຄຸກເຂົ່າລົງຕໍ່ໜ້າປ່ອງຢ້ຽມທີ່ໄຂໄວ້, ພາວະນາອະທິຖານ ແລະ ໂມທະນາຂອບພະຄຸນຕໍ່ພະເຈົ້າຂອງເພິ່ນວັນລະສາມເທື່ອ, ດັ່ງທີ່ເພິ່ນເຄີຍປະຕິບັດມາແຕ່ກ່ອນ. ເພື່ອພະນາມນັ້ນ, ທຸກຫົວເຂົ່າໃນສະຫວັນ, ເທິງແຜ່ນດິນໂລກ ແລະ ໃຕ້ພື້ນດິນກໍດີ, ຈະຄຸກເຂົ່າລົງຄາບພະເຢຊູເຈົ້າ. ດ້ວຍວ່າພະອົງເປັນພະເຈົ້າຂອງເຮົາທັງຫຼາຍ ແລະ ພວກເຮົາກໍເປັນປະຊາຊົນຂອງພະອົງດ້ວຍ, ຄືເປັນໄພ່ພົນທີ່ພະອົງຊົງເຝົ້າເບິ່ງຮັກສາ, ເປັນຝູງແກະທີ່ຊົງລ້ຽງດູ. ແລ້ວພວກຂ້ານ້ອຍທີ່ເປັນປະຊາຊົນຂອງພະອົງນັ້ນ ຄືເປັນຝູງແກະ ຂອງພະອົງຈະໂມທະນາຂອບພະຄຸນພະອົງຕະຫຼອດໄປເປັນນິດ ແລະ ຈະຍ້ອງຍໍສັນລະເສີນພະອົງທຸກຍຸກທຸກສະໄໝ. ດ້ວຍເຫດນັ້ນ ຈຶ່ງເປັນໄປຕາມທີ່ພະວິນຍານບໍລິສຸດເຈົ້າຊົງກ່າວໄວ້ວ່າ, ວັນນີ້ ຖ້າພວກເຈົ້າທັງຫຼາຍໄດ້ຍິນພະສຸລະສຽງຂອງພະອົງ, ກໍຢ່າໃຫ້ໃຈຂອງພວກເຈົ້າແຂງກະດ້າງໄປ ເໝືອນດັ່ງບັນພະບຸລຸດຂອງພວກເຈົ້າ, ຄືເມື່ອພວກເຂົາໄດ້ກະບົດຕໍ່ພະເຈົ້າ ໃນວັນທີ່ພວກເຂົາທົດລອງພະອົງໃນຖິ່ນແຫ້ງແລ້ງກັນດານ. ໃນບ່ອນນັ້ນພວກເຂົາໄດ້ທົດລອງພິສູດເຮົາ, ເຖິງແມ່ນວ່າພວກເຂົາໄດ້ເຫັນສິ່ງທີ່ເຮົາໄດ້ກະທຳຕະຫຼອດ 40 ປີແລ້ວນັ້ນກໍຕາມ. ເພາະສະນັ້ນ ເຮົາຈຶ່ງໂກດຮ້າຍກັບຄົນສະໄໝນັ້ນ ແລະ ເວົ້າວ່າ, ໃຈຂອງພວກເຂົາມັກຫຼົງຜິດຢູ່ສະເໝີ ແລະ ພວກເຂົາບໍ່ຮູ້ຈັກຫົນທາງຂອງເຮົາ. ເຮົາຈຶ່ງໄດ້ໂກດຮ້າຍພວກເຂົາ ແລະ ໄດ້ສາບານຢ່າງໜັກແໜ້ນໄວ້ວ່າ, ພວກເຂົາຈະບໍ່ໄດ້ເຂົ້າໄປໃນດິນແດນນັ້ນຈັກເທື່ອ, ຄືບ່ອນທີ່ເຮົາຈະໃຫ້ພວກເຂົາໄດ້ພັກຜ່ອນ. ດັ່ງທີ່ມີກ່າວໄວ້ໃນພະຄຳພີວ່າ, ວັນນີ້ ຖ້າເຈົ້າທັງຫຼາຍຫາກໄດ້ຍິນພະສຸລະສຽງຂອງພະອົງ, ກໍຢ່າໃຫ້ໃຈຂອງພວກເຈົ້ານັ້ນແຂງກະດ້າງໄປ ເໝືອນບັນພະບຸລຸດຂອງພວກເຈົ້າທີ່ໄດ້ກະບົດ. ດ້ວຍວ່າພະອົງເປັນພະເຈົ້າຂອງເຮົາທັງຫຼາຍ ແລະ ພວກເຮົາກໍເປັນປະຊາຊົນຂອງພະອົງດ້ວຍ, ຄືເປັນໄພພົນທີ່ພະອົງຊົງເຝົ້າເບິ່ງຮັກສາ, ເປັນຝູງແກະທີ່ຊົງລ້ຽງດູ. ວັນນີ້ຈົ່ງເຊື່ອຟັງສິ່ງທີ່ພະອົງກ່າວ. ຢ່າດື້ດ້ານດັ່ງປູ່ຍ່າຕາຍາຍຂອງພວກເຈົ້າໄດ້ເຮັດທີ່ເມລິບານັ້ນ, ເໝືອນດັ່ງພວກເພິ່ນໄດ້ເຮັດໃນຖິ່ນແຫ້ງແລ້ງກັນດານທີ່ມັດສານັ້ນ. ດ້ວຍເຫດນັ້ນ, ພະເຈົ້າຈຶ່ງກຳນົດວັນໜຶ່ງໄວ້ໃໝ່ອີກ, ຊຶ່ງເອີ້ນວ່າວັນນີ້. ຫຼາຍປີຕໍ່ມາ, ພະອົງໄດ້ເວົ້າເຖິງເລື່ອງນັ້ນໂດຍທາງດາວິດ, ດັ່ງທີ່ໄດ້ມີອ້າງໄວ້ໃນພະຄຳພີວ່າ, ວັນນີ້ ຖ້າເຈົ້າທັງຫຼາຍໄດ້ຍິນພະສຸລະສຽງຂອງພະເຈົ້າ, ກໍຢ່າມີໃຈແຂງກະດ້າງໄປ. ພະອົງຜູ້ບໍ່ໄດ້ຊົງຫວງພະບຸດຂອງພະອົງເອງ, ແຕ່ໄດ້ຊົງປະທານພະບຸດນັ້ນໄວ້ເພື່ອປະໂຫຍດແກ່ເຮົາທັງຫຼາຍ. ຖ້າເປັນດັ່ງນັ້ນ, ພະອົງຈະບໍ່ຊົງໂຜດປະທານສິ່ງສາລະພັດໃຫ້ພວກເຮົາດ້ວຍກັນກັບພະບຸດນັ້ນເລີຍ. ຂະນະທີ່ພວກເຮົາຍັງຂາດກຳລັງຢູ່ນັ້ນ, ພະຄຣິດໄດ້ຕາຍເພື່ອຊ່ວຍຄົນບາບຕາມເວລາທີ່ເໝາະສົມ. ພວກເຮົາເຄີຍເປັນສັດຕູຂອງພະເຈົ້າ, ແຕ່ພະເຈົ້າໄດ້ເຮັດໃຫ້ພວກເຮົາໄດ້ຄືນດີກັບພະອົງຜ່ານທາງຄວາມຕາຍແຫ່ງພະບຸດຂອງພະອົງ. ເມື່ອເຮົາທັງຫຼາຍໄດ້ຄືນດີກັບພະເຈົ້າແລ້ວ, ຫຼາຍກວ່ານັ້ນອີກ, ພະອົງຈະຊົງໂຜດໃຫ້ພວກເຮົານະໄດ້ພົ້ນໂດຍການຄືນພະຊົນຂອງພະອົງ. ພະອົງຜູ້ຊົງຖືກມອບໄວ້ໃຫ້ເຖິງແກ່ຄວາມຕາຍແລ້ວ ເພາະບາບກຳຂອງພວກເຮົາ, ແລະ ພະເຈົ້າໄດ້ຊົງບັນດານໃຫ້ພະອົງເປັນຄືນຂຶ້ນມາຈາກຄວາມຕາຍ, ເພື່ອໃຫ້ພວກເຮົານະໄດ້ຊົງຖືວ່າເປັນຄົນຊອບທຳຕໍ່ໜ້າພະອົງ. ແທ້ຈິງ, ທ່ານທົນຕໍ່ຄວາມທຸກທີ່ເປັນຂອງພວກເຮົາ ແລະ ທົນຄວາມເຈັບປວດທີ່ພວກເຮົາສົມຄວນໄດ້ຮັບ. ຄວາມລຳບາກທີ່ທ່ານຮັບເອົານັ້ນ, ພວກເຮົາຄິດຢູ່ສະເໝີວ່າເປັນການລົງໂທດມາຈາກພະເຈົ້າ. ແຕ່ຍ້ອນການບາບຂອງພວກເຮົານັ້ນ, ທ່ານຈຶ່ງໄດ້ຮັບບາດເຈັບ, ຖືກຂ້ຽນ, ຖືກຕີ ຍ້ອນການຊົ່ວຮ້າຍຂອງພວກເຮົາ. ພວກເຮົາໄດ້ຮັບການປິ່ນປົວໃຫ້ດີ ຍ້ອນໂທດກຳທີ່ທ່ານຮັບ, ດີປົກກະຕິຍ້ອນການຕົບຕີທີ່ທ່ານຮັບເອົາ. ຂະນະທີ່ພວກເຮົາຍັງຂາດກຳລັງຢູ່ນັ້ນ, ພະຄຣິດໄດ້ຕາຍເພື່ອຊ່ວຍຄົນບາບຕາມເວລາທີ່ເໝາະສົມ. ແຕ່ພະເຈົ້າໄດ້ຊົງສຳແດງໃຫ້ພວກເຮົາເຫັນວ່າ ພະອົງຊົງຮັກພວກເຮົາຫຼາຍເທົ່າໃດ, ຄືຂະນະທີ່ພວກເຮົາຍັງເປັນຄົນບາບຢູ່ນັ້ນ, ພະຄຣິດໄດ້ຊົງຍອມຕາຍແທນເຮົາທັງຫຼາຍ. ພະອົງຜູ້ບໍ່ໄດ້ຊົງຫວງພະບຸດຂອງພະອົງເອງ, ແຕ່ໄດ້ຊົງປະທານພະບຸດນັ້ນໄວ້ເພື່ອປະໂຫຍດແກ່ເຮົາທັງຫຼາຍ. ຖ້າເປັນດັ່ງນັ້ນ, ພະອົງຈະບໍ່ຊົງໂຜດປະທານສິ່ງສາລະພັດໃຫ້ພວກເຮົາດ້ວຍກັນກັບພະບຸດນັ້ນເລີຍ. ເຮົາຈຶ່ງບໍ່ ມີຊີວິດຢູ່, ແຕ່ແມ່ນພະຄຣິດທີ່ຊົງມີຊີວິດຢູ່ໃນເຮົາ. ຊີວິດທີ່ເຮົາມີໃນຮ່າງກາຍເວລານີ້, ເຮົາມີຢູ່ໂດຍຄວາມເຊື່ອໃນພະບຸດຂອງພະເຈົ້າ, ຜູ້ທີ່ໄດ້ຮັກເຮົາ ແລະ ໄດ້ສະຫຼະຊີວິດເພື່ອເຮົາ. ແລະ ຈົ່ງດຳເນີນຊີວິດນັ້ນໃນຄວາມຮັກ, ເໝືອນດັ່ງພະຄຣິດໄດ້ຊົງຮັກເຈົ້າທັງຫຼາຍ ແລະ ສະຫຼະພະອົງເອງເພື່ອພວກເຮົາ, ໃຫ້ເປັນເຄື່ອງບູຊາ ແລະ ເຄື່ອງຖວາຍ ທີ່ມີກິ່ນຫອມຫວານແກ່ພະເຈົ້າ. ພະຄຣິດກໍສັນນັ້ນ ໄດ້ຖວາຍພະອົງເອງເປັນເຄື່ອງບູຊາເທື່ອດຽວ ເພື່ອລຶບລ້າງບາບກຳຂອງຄົນຈຳນວນຫຼວງຫຼາຍ. ພະອົງຈະມາປາກົດເທື່ອທີສອງໂດຍບໍ່ກ່ຽວກັບຄວາມບາບ, ແຕ່ເພື່ອໂຜດຊ່ວຍເອົາບັນດາຜູ້ທີ່ລໍຄອຍພະອົງດ້ວຍໃຈຮ້ອນຮົນ ໃຫ້ໄດ້ຮັບຄວາມພົ້ນ. ເພາະສະນັ້ນ, ການພິພາກສາລົງໂທດໄດ້ມາເຖິງຄົນທັງປວງ, ເພາະການລະເມີດພຽງເທື່ອດຽວສັນໃດ, ການກະທຳອັນຊອບທຳເທື່ອດຽວ ກໍນຳຄວາມຊອບທຳທີ່ໃຫ້ມີຊີວິດມາເຖິງທຸກຄົນສັນນັ້ນ. ແລະ ຖ້າພະຄຣິດບໍ່ໄດ້ເປັນຄືນມາ, ຄວາມເຊື່ອຂອງພວກເຈົ້າກໍໄຮ້ປະໂຫຍດ ແລະ ພວກເຈົ້າກໍຍັງຈົມຢູ່ໃນການບາບຂອງພວກຕົນ. ແລະ ພະອົງໄດ້ຕາຍແທນຄົນທັງປວງ, ເພື່ອວ່າພວກທີ່ມີຊີວິດຢູ່ນັ້ນ ຈະບໍ່ໃຊ້ຊີວິດຢູ່ເພື່ອຕົນເອງອີກຕໍ່ໄປ, ແຕ່ເພື່ອພະອົງຜູ້ທີ່ໄດ້ຕາຍ ແລະ ໄດ້ເປັນຄືນມາຈາກຕາຍ, ເພາະເຫັນແກ່ເຂົາທັງຫຼາຍ. ສະນັ້ນ, ພວກເຮົາຍຶດຖືຄຳທຳນວາຍຢ່າງແນ່ນອນກວ່າເກົ່າ. ຈະເປັນການດີຖ້າເຈົ້າທັງຫຼາຍຈະຖືຕາມຄຳທຳນວາຍນັ້ນ, ເພາະຄຳນັ້ນເປັນເໝືອນແສງໂຄມທີ່ສ່ອງສະຫວ່າງໃນບ່ອນມືດ ຈົນເຖິງວັນຮຸ່ງເຊົ້າ ແລະ ດາວເພັກຈະສ່ອງຂຶ້ນໃນໃຈຂອງພວກເຈົ້າ. ພະທຳນັ້ນຊົງມີຊີວິດຢູ່ໃນພະອົງເອງ, ແລະ ຊີວິດນັ້ນເປັນຄວາມສະຫວ່າງຂອງມະນຸດ. ຄວາມສະຫວ່າງສ່ອງເຂົ້າມາໃນຄວາມມືດ, ແລະ ຄວາມມືດນັ້ນກໍເອົາຊະນະຄວາມສະຫວ່າງບໍ່ໄດ້ຈັກເທື່ອ. ນີ້ແມ່ນຄວາມສະຫວ່າງອັນແທ້ຈິງ, ຄືຄວາມສະຫວ່າງທີ່ເຂົ້າມາໃນໂລກ ແລະ ສ່ອງແກ່ຄົນທັງປວງ. ທາງຂອງຄົນຊອບທຳເດີນໄປນັ້ນ ເປັນດັ່ງຕາເວັນຂຶ້ນໃນຍາມເຊົ້າ, ໂດຍສ່ອງແສງເຫຼື້ອມໃສຂຶ້ນໄປຈົນກວ່າກາງເວັນມາຮອດ. ແລະ ເຮົາຈະປະທານດາວເພັກຮຸ່ງອະລຸນໃຫ້ແກ່ຜູ້ນັ້ນ. ຝ່າຍເຮົາຄືເຢຊູ, ເຮົາໄດ້ໃຊ້ເທວະດາຂອງເຮົາໄປເປັນພະຍານ ເພື່ອສຳແດງເຫດການເຫຼົ່ານີ້ແກ່ພວກເຈົ້າ. ສຳລັບຄຣິສຕະຈັກທັງຫຼາຍ, ເຮົານີ້ເປັນຮາກເຫງົ້າ ແລະ ໜໍ່ເຊື້ອຂອງດາວິດ, ເປັນດາວເພັກດວງໃສຮຸ່ງອະລຸນ. ດ້ວຍວ່າພວກເຮົາບໍ່ໄດ້ປະກາດຕົວເອງ, ແຕ່ປະກາດພະເຢຊູຄຣິດເຈົ້າວ່າ ເປັນອົງພະຜູ້ເປັນເຈົ້າ ແລະ ປະກາດພວກເຮົາເອງວ່າ ເປັນທາດຮັບໃຊ້ຂອງພວກເຈົ້າ ເພື່ອເຫັນແກ່ພະເຢຊູເຈົ້າ. ເພາະພະເຈົ້າອົງທີ່ໄດ້ກ່າວວ່າ ໃຫ້ແສງແຈ້ງສ່ອງອອກຈາກຄວາມມືດ, ເປັນພະເຈົ້າອົງທີ່ສ່ອງແສງສະຫວ່າງເຂົ້າມາໃນຈິດໃຈຂອງພວກເຮົາ, ເພື່ອໃຫ້ພວກເຮົາຮູ້ຈັກເຖິງສະຫງ່າລາສີຂອງພະເຈົ້າ, ຊຶ່ງສ່ອງແສງສະຫວ່າງໃນໃບໜ້າຂອງພະເຢຊູຄຣິດເຈົ້າ. ແຕ່ພວກເຮົາມີຊັບສົມບັດນີ້ຢູ່ໃນພາຊະນະດິນ, ເພື່ອໃຫ້ເຫັນວ່າ ລິດອຳນາດອັນຍິ່ງໃຫຍ່ນັ້ນເປັນຂອງພະເຈົ້າ, ບໍ່ໄດ້ມາຈາກພວກເຮົາເອງ. ເອເມນ. ຂໍພະເຈົ້າໄດ້ຮັບກຽດ ແລະ ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ.